ມາຕໍ່ EP ທີ 2 ເນາະ, ຄລິບນີ້ແມ່ນດຽວຂ້ອຍຈະສອນວິທີການຝາກເງິນເດີທຸກຄົນເດີ. ກ່ອນອື່ນເນາະ ໃຫ້ທຸກຄົນຄລິກອອກມາເນາະ, ຄລິກອອກມາ ແລ້ວໄປໃນໜ້າໂຕໂປຣໄຟລ໌ເນາະ ເບື້ອງລຸ່ມທາງຂວາມືເນາະທຸກຄົນເນາະ, ຄລິກເຂົ້າໄປ ແລ້ວໃຫ້ທຸກຄົນເນາະ ສັງເກດໄປທີ່ຮູບໂປຣໄຟລ໌ເທິງສຸດເລີຍທຸກຄົນ, ເບື້ອງຊ້າຍມືເນາະ ມັນຈະມີໂຕເລກບັນຊີຂອງເຮົາເນາະທຸກຄົນເນາະ. ຖ້າຂອງຄົນໃດເນາະ ທີ່ວ່າຍັງຂຶ້ນເປັນບັນຊີເດໂມຢູ່ ໃຫ້ທຸກຄົນຄລິກເຂົ້າໄປປ່ຽນເປັນບັນຊີຈິງເນາະທຸກຄົນເນາະ. ຖ້າຄົນໃດທີ່ວ່າຍັງເປັນບັນຊີເດໂມຢູ່ເນາະ ໃຫ້ຄລິກເຂົ້າເປັນບັນຊີຈິງ. ຖ້າບໍ່ ຄັນຊັ້ນເນາະ ມັນຈະບໍ່ມີປຸ່ມຊື້ຂາຍຂຶ້ນມາເນາະ, ມັນຈະບໍ່ມີປຸ່ມແບບຝາກຖອນຂຶ້ນມາ, ມັນຈະບໍ່ມີປຸ່ມພວກນີ້ຂຶ້ນມາເນາະ ຖ້າເປັນບັນຊີເດໂມເນາະ. ຫຼາຍໆຄົນບໍ່ເຂົ້າໃຈ, ເຮົາຕ້ອງປ່ຽນເປັນບັນຊີຈິງກ່ອນ ເຮົາຈຶ່ງຈະເຫັນປຸ່ມພວກນີ້ຂຶ້ນມາເນາະ. ໂອເຄ ແລ້ວກະໃຫ້ທຸກຄົນເນາະ ທຳການຝາກເງິນເນາະທຸກຄົນເນາະ, ຄລິກເຂົ້າໄປຝາກເງິນໄດ້ເລີຍ. ໂອເຄ ແລ້ວເຮົາມາເລືອກບັນຊີທີ່ວ່າເຮົາຈະໂອນເງິນເຂົ້າໄປເນາະທຸກຄົນເນາະ, ວ່າເຮົາຢາກຈະໂອນເຂົ້າໄປບັນຊີໃດເນາະທຸກຄົນເນາະ, ເຮົາກໍຄລິກເລືອກ ແລ້ວກໍມາເລືອກຈຳນວນເງິນທີ່ເຮົາຈະຝາກເຂົ້າໄປເນາະທຸກຄົນເນາະ. ກໍລະນີທີ່ຂ້ອຍຈະຝາກ 500 ຫຼຽນ, ແລ້ວກໍຖ້າຄົນໃດທີ່ມີຄູປອງເນາະ ກໍໃຫ້ກົດໃສ່ຄູປອງ, ແຕ່ຂ້ອຍບໍ່ມີເນາະ. ກົດດຳເນີນການຕໍ່ໄດ້ເລີຍທຸກຄົນ, ເບື້ອງລຸ່ມເນາະທຸກຄົນເນາະ, ດຳເນີນການຕໍ່. ໂອເຄ ມາຮອດໃນໜ້າຂັ້ນຕອນນີ້ເນາະທຸກຄົນເນາະ, ຄົນໃດທີ່ຢາກຈະຝາກເປັນຄຣິບໂຕເຂົ້າມາເລີຍກໍໄດ້ຄືກັນ ຫຼືຄົນໃດຢາກຈະຝາກເປັນກີບກໍໄດ້ຄືກັນເນາະທຸກຄົນເນາະ. ດຽວຈະສອນທັງສອງຢ່າງເລີຍວ່າເຮົາຢາກຈະຝາກເປັນກີບເຮົາເຮັດຈັ່ງໃດ, ຝາກເປັນຄຣິບໂຕເຮັດຈັ່ງໃດເນາະທຸກຄົນເນາະ. ຖ້າກໍລະນີເນາະທຸກຄົນເນາະ, ຄົນໃດທີ່ຢາກຈະຝາກເປັນຄຣິບໂຕເນາະ, ສົມມຸດຖ້າຂ້ອຍຢາກຈະໂອນຜ່ານເປັນ USDT BEP20, ຂ້ອຍກໍຄລິກເຂົ້າໄປໂຕທີສອງເນາະທຸກຄົນເນາະ. USDT BEP20 ຫຼືຄົນໃດຢາກຈະເລືອກເປັນເຊນຂອງ TRC20 ກໍໄດ້ຄືກັນ. ໂອເຄ ດຽວຂ້ອຍຈະເລືອກເປັນເຊນຂອງ USDT BRP20 ເນາະ. ໂອເຄ ເຮົາຄັດລອກກໍໄດ້ທຸກຄົນ, ເຮົາຈະຄັດລອກກໍໄດ້ ຫຼືເຮົາຢາກຈະແຄປກໍໄດ້. ເວລາທີ່ເຮົາໄປໂອນເງິນເນາະທຸກຄົນເນາະ, ຢ່າລືມເລືອກເຊນມັນໃຫ້ຖືກຕ້ອງເນາະທຸກຄົນເນາະ, ກໍຄືຈະເປັນ USDT BEP20 ເນາະ. ໂຕນີ້ສຳຄັນສຸດ, ຖ້າຄົນໃດໂອນຜິດກໍຄືມີໂອກາດທີ່ຈະສູນເສຍເງິນເນາະ. ໂຕນີ້ກໍໃຫ້ລະມັດລະວັງເນາະທຸກຄົນເນາະ. ໂອເຄ ແລ້ວກະຄັດລອກ ແລ້ວກະມີແຕ່ໄປໂອນເງິນ, ໂອນເງິນປຸບ ແລ້ວກະກົດຊຳລະເງິນທັນທີເນາະທຸກຄົນເນາະ. ວິທີທີສອງ ວິທີການຝາກເປັນເງິນກີບເຂົ້າມາເນາະທຸກຄົນເນາະ. ຄລິກເຂົ້າມາຄືເກົ່າເລີຍທຸກຄົນ, ໃຫ້ທຸກຄົນເນາະ ຄລິກເຂົ້າມາໂຕຂັ້ນຕອນໃນໜ້າຫຼັກປະມານນີ້ ແລ້ວທຳການກົດຈຳນວນເງິນ ແລ້ວກະກົດດຳເນີນການຕໍ່ທຸກຄົນ ຄືເກົ່າເລີຍ. ຄືກັນກັບເມື່ອກີ້ເລີຍ, ຄືກັນກັບການຝາກເປັນຄຣິບໂຕເລີຍ, ງ່າຍໆເນາະທຸກຄົນເນາະ. ລໍຖ້າແປັບໜຶ່ງ. ໂອເຄ ເຂົ້າມາຮອດໃນໜ້າຂັ້ນຕອນແບບນີ້, ເຮົາເລື່ອນລົງມາໃຫ້ສຸດເນາະທຸກຄົນເນາະ, ເລື່ອນລົງມາໃຫ້ສຸດ. ນີ້ ມັນຈະຂຶ້ນມາເລີຍວ່າເຮົາຢາກຈະຝາກເປັນເງິນກີບເຂົ້າມາ. ຢູ່ລຸ່ມເນາະທຸກຄົນເນາະ, ຢູ່ລຸ່ມເນາະ, ເຫັນບໍ່? ຢູ່ທາງລຸ່ມເນາະ. ນີ້ ຊຳລະເງິນຜ່ານ QR ຂອງລາວ. ໂຕນີ້ເລີຍ. ໂອເຄ ລໍຖ້າແປັບໜຶ່ງເນາະທຸກຄົນເນາະ. ມາຮອດໃນໜ້າຂັ້ນຕອນນີ້ ດຽວຂ້ອຍຈະສອນວິທີການເພີ່ມບັນຊີທະນາຄານເດີ. ເຮົາຕ້ອງທຳການເພີ່ມບັນຊີທະນາຄານກ່ອນ ເຮົາຈຶ່ງຈະສາມາດເຕີມຝາກເງິນໄດ້ເນາະທຸກຄົນເນາະ. ແລ້ວກໍໃຫ້ທຸກຄົນເນາະ ເລືອກເປັນສາຂາຂອງທະນາຄານເນາະ ວ່າທຸກຄົນຢູ່ສາຂາໃດເນາະທຸກຄົນເນາະ. ຂອງຂ້ອຍແມ່ນສາຂານະຄອນຫຼວງເນາະ. ໂອເຄ ສາຂານະຄອນຫຼວງ ຈະເປັນໂຕນີ້. ແລ້ວໂຕທີສອງ ໂຕທີສອງກໍຄືມັນຈະໃຫ້ເຮົາໃສ່ຊື່ທະນາຄານຂອງເຮົາເນາະທຸກຄົນເນາະ. ເຮົາກະມາກອກຊື່ທະນາຄານຂອງເຮົາ ມັນເດ້ງເອງ. ໂອເຄ ໃສ່ເປັນຊື່ບັນຊີທະນາຄານຂອງເຮົາ. ແລ້ວໂຕທີສາມເນາະທຸກຄົນເນາະ ຈະເປັນເລກບັນຊີທະນາຄານຂອງເຮົາເນາະທຸກຄົນເນາະ. ເຮົາກະໄປເອົາເລກບັນຊີທະນາຄານຂອງເຮົາມາໃສ່ ແລ້ວກະມາເຊັກເບິ່ງເອກະສານວ່າຖືກຕ້ອງເບິດແລ້ວບໍ່ເນາະທຸກຄົນເນາະ. ຈຳນວນເງິນ ບັນຊີຊຳລະ ແລ້ວກະເບິ່ງຊື່ທະນາຄານຫຍັງຕ່າງໆ ເລກບັນຊີຖືກເບິດ ແລ້ວກະກົດຊຳລະທັນທີເນາະທຸກຄົນເນາະ. ຄລິກເຂົ້າໄປ. ໂຕນີ້ເຂົາຈະບໍ່ຮັບບຸກຄົນທີສາມເດີ ຈະບໍ່ຮັບບຸກຄົນທີສາມ. ເລກບັນຊີທະນາຄານທີ່ວ່າເຮົາເອົາເຂົ້າມາຈະຕ້ອງຕົງກັບບັດປະຈຳໂຕທີ່ວ່າເຮົາເອົາເຂົ້າມາ KYC ເນາະ. ຊື່ບັດກັບຊື່ບັນຊີທະນາຄານຕ້ອງຕົງກັນເນາະ. ຖ້າຫາກວ່າບໍ່ຕົງກັນແມ່ນຈະບໍ່ໄດ້ເນາະ, ເຂົາຈະບໍ່ຮັບບຸກຄົນທີສາມ. ກໍໃຫ້ທຸກຄົນເນາະ ທຳການແຄປ QR ຫຼືວ່າແຄປ QR ນະທຸກຄົນເນາະ, ແຄປ QR ຈະບໍ່ມີເລກບັນຊີເນາະ, ແຄປ QR. ເຮົາກໍທຳການແຄປ QR ແລ້ວເຂົ້າໄປໂອນເງິນເນາະທຸກຄົນເນາະ. ໂອນເງິນ ຈຳນວນເງິນທີ່ເຮົາຕ້ອງໂອນເນາະທຸກຄົນເນາະ, ເຮົາຕ້ອງໂອນຕາມນີ້ເລີຍ 10,884,500. ເຮົາຕ້ອງໂອນຕາມຈຳນວນນີ້ເນາະ, ຫ້າມຂາດ ແລະ ຫ້າມເກີນເນາະທຸກຄົນເນາະ, ຕ້ອງໂອນຕາມຈຳນວນ. ສຳລັບຄລິບວິທີການຝາກຖອນ ກະຈະມີປະມານນີ້ເນາະ. ດຽວ EP ທີ 3 ດຽວຈະມາສອນວິທີການຖອນເງິນໃຫ້ເດີທຸກຄົນນະ. ສຳລັບຄລິບນີ້ກະຈະມີປະມານນີ້ເນາະ. ບາຍບາຍເນາະ, ດຽວເຈີກັນ EP ຕໍ່ໄປ.